ຄູອາຈານ ແລະ ນັກສຶກສາ ສາຂາລ້ຽງສັດ ແລະ ການປະມົງ ປີທີ 3 ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ໄປທັດສະນະສຶກສາຖອດຖອນບົດຮຽນ ກຸ່ມຄົ້ນຄວ້າສັດປີກ ເພື່ອນຳມາໝູນໃຊ້ເຂົ້າໃນວຽກງານການຮຽນການສອນກ່ຽວກັບການລ້ຽງສັດ ແລະ ການປະມົງ. ຄູອາຈານ ແລະ ນັກສຶກສາສາຂາການລ້ຽງສັດ ແລະ ການປະມົງ ຄະນະວິຊາການກະເສດ ມະຫາວິທະຍາໄລແຫ່ງຊາດ ລົງຕິດຕາມຖອດຖອນບົດຮຽນ ກຸ່ມວຽກຄົ້ນຄວ້າສັດປີກ ບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ນຳພາຄະນະສຶກສາໂດຍ ປະລິນຍາເອກ ພູວິນ ພູສະຫວັນ ຮອງຫົວໜ້າຄະນະວິຊາກະເສດສາດ ມະຫາວິທະຍາໄລແຫ່ງຊາດ ແລະ ນັກສຶກສາປີ 3. ໂອກາດນີ້ ທ່ານ ສຳລານ ຄຳພູມີ ຫົວໜ້າກຸ່ມວຽກຄົ້ນຄວ້າ, ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານສະພາບການ ແລະ ພາລະໜ້າທີ່ຂອງກຸ່ມຄົ້ນຄວ້າສັດປີກໃຫ້ຮູ້ວ່າ ກຸ່ມວຽກງານຄົ້ນຄວ້າສັດປີກ ເປັນວຽກງານໜຶ່ງທີ່ຂຶ້ນກັບສູນຄົ້ນຄວ້າການລ້ຽງສັດ ໂດຍພາຍໃຕ້ການຊີ້ນຳຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ສ້າງຕັ້ງຂຶ້ນໃນປີ 1996 ໂດຍມີພາລະບົດບາດໜ້າທີ່ຄົ້ນຄວ້ານຳໃຊ້ ແລະ ອະນຸລັກຊີວະນານາພັນສັດ ໂດຍຄົ້ນຄວ້າພັດທະນາ, ປັບປຸງ ແລະ ນຳໃຊ້ແນວພັນສັດປີກ ໂດຍນຳໃຊ້ຄົ້ນຄວ້າກ່ຽວກັບການນຳໃຊ້ເຕັກໂນໂລຊີຄົ້ນຄວ້າໃນການລ້ຽງສັດປີກ. ຄ້າຍຄືກັບເຕັກນິກທົ່ວໄປທີ່ນຳໃຊ້ກັນໃນທົ່ວໂລກເນາະ ໂດຍການນຳໃຊ້ຕູ້ຟັກໄຂ່ເນາະ ເຊິ່ງວ່າຕູ້ຟັກໄຂ່ທີ່ພວກເຮົາໄດ້ນຳໃຊ້ນີ້ແມ່ນຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດເນາະ ແຕ່ວ່າຈຸດອ່ອນຂອງຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດນີ້ກໍຄືວ່າ ເວລາມາພົບພໍ້ລະບົບໄຟຟ້າທີ່ບໍ່ປົກກະຕິຢູ່ບ້ານ ໃນບ້ານເຮົານີ້ກໍເຮັດໃຫ້ເຄື່ອງເຫຼົ່ານັ້ນນະເປ່ເພ ແລ້ວກໍເສຍຫາຍງ່າຍນະ ຊຶ່ງເຮັດໃຫ້ມີຜົນກະທົບຕໍ່ການຟັກໄຂ່ຂອງພວກເຮົາ ບາງຄັ້ງກໍເສຍຫາຍເນາະ. ແຕ່ວ່າພວກເຮົາກໍຍັງມີຄວາມໂຊກດີທີ່ວ່າທາງພະນັກງານວິຊາການຂອງພວກເຮົານີ້ມີຄວາມຊ່ຽວຊານທາງດ້ານການສ້ອມແປງຕູ້ຟັກໄຂ່ ໂດຍສະເພາະຫຼັງຈາກເປ່ເພແລ້ວ ພວກເຂົາເຈົ້າກໍໄດ້ມາດັດແກ້ຕູ້ຟັກໄຂ່ໃຫ້ເປັນລະບົບທີ່ວ່າ ຈາກລະບົບທີ່ຫຍຸ້ງຍາກໃນລະບົບຂອງຕ່າງປະເທດນຳໃຊ້ ໂດຍສະເພາະເຄື່ອງເອເລັກໂຕນິກທີ່ວ່າຄວບຄຸມຕ່າງໆ ມາເປັນລະບົບທີ່ວ່າແບບງ່າຍດາຍ ແບບທຳມະດາ ແຕ່ວ່າປະສິດທິພາບນຳການຟັກໄຂ່ກໍບໍ່ໄດ້ຫຼຸດລົງເນາະ ຄືປະສິດທິພາບໃນການຟັກໄຂ່ຂອງພວກເຮົານີ້ ໂດຍສະເພາະແມ່ນໄຂ່ໄກ່ນີ້ຢູ່ໃນລະດັບເປີເຊັນການແຕກນີ້ປະມານຢູ່ 80 ເປີເຊັນ ສຳລັບໄຂ່ເປັດນີ້ເປີເຊັນການແຕກຢູ່ໃນລະຫວ່າງ 50 ຫາ 60 ເປີເຊັນເນາະ. ສຳລັບການມາຢ້ຽມຢາມໃນຄັ້ງນີ້ ເພື່ອໃຫ້ນັກສຶກສາສາຂາລ້ຽງສັດປີ 3 ພາກວິຊາລ້ຽງສັດ ແລະ ການປະມົງ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ເຫັນເຖິງການປະຕິບັດໜ້າທີ່ຕົວຈິງຄື ເຕັກນິກການຟັກໄຂ່, ເຕັກນິກການດູແລລ້ຽງສັດປີກກ່ອນນຳສົ່ງຊາວກະສິກອນ, ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນສັດປີກ. ການຮຽນການສອນແມ່ນພວກເຮົາໄດ້ເຮັດເປັນລະບົບ OBE ເຊິ່ງໝາຍຄວາມວ່າເອົານັກສຶກສາເປັນໃຈກາງໃນການຮຽນການສອນ, ເນັ້ນພາກປະຕິບັດໃຫ້ຫຼາຍຂຶ້ນເນາະ. ອັນນີ້ນີ້ກະເປັນສິ່ງທີ່ພວກເຮົາກຳລັງເຮັດ. ສະນັ້ນກິດຈະກຳທີ່ມາໃນມື້ນີ້ນີ້ ກະເປັນສ່ວນໜຶ່ງທີ່ເຮັດໃຫ້ເສີມສ້າງຄວາມຮູ້ໃຫ້ແກ່ນັກສຶກສາ ແຕ່ເຂົາເຈົ້າເຫັນຕົວຈິງ ເຊິ່ງສູນເພິ່ນກະມີຫຼາຍໆຢ່າງທີ່ນັກສຶກສາເຮົາສາມາດແລກປ່ຽນກິດຈະກຳໄດ້ເນາະ. ຄິດເພື່ອພໍ່ແມ່ປະຊາຊົນຂອງພວກເຮົານີ້ ນ້ອງຄິດວ່າເຕັກນິກໂຕນີ້ອາດຈະເໝາະສົມກັບພໍ່ແມ່ປະຊາຊົນ ເພາະວ່າບໍ່ມີຄວາມຊັບຊ້ອນຫຼາຍພໍປານໃດເນາະ. ກໍຄືຖ້າວ່າພໍ່ແມ່ປະຊາຊົນເຮົາຢາກໄດ້ຄວາມຮູ້ເພີ່ມເຕີມ ກໍຄືມາຕິດຕໍ່ຫາສູນເພິ່ນໄດ້ເນາະ. ເພິ່ນຈະສອນຕັ້ງແຕ່ວິທີສ່ອງເຊື້ອ ວ່າໄຂ່ມີເຊື້ອບໍ່, ເອົາເຂົ້າຕູ້ອົບ, ຫຼັງຈາກເອົາເຂົ້າຕູ້ອົບແລ້ວ ເຮັດແນວໃດ ກະມາລົງໃນຄອກອະນຸບານເນາະ. ເພິ່ນອະນຸບານນີ້ສ່ວນຫຼາຍ ຖ້າໃຫ້ເພິ່ນໃຫ້ຂໍ້ມູນມາແມ່ນ 2 ອາທິດເນາະ. 2 ອາທິດນີ້ຕອບສະໜອງໃຫ້ໂຄງການຂອງລັດຖະບານຊ່ວຍເຫຼືອປະຊາຊົນຜູ້ດ້ອຍໂອກາດ ແລ້ວກະມີແມ່ຄ້າສ່ວນຫຼາຍມາຕິດຕໍ່ເອົາ. ຮູ້ສຶກວ່າເພິ່ນອະທິບາຍໄດ້ເຂົ້າໃຈຫຼາຍ ແລ້ວກະເປັນເຕັກນິກທີ່ຄວາມຮູ້ໃໝ່ໆ ເປີດໂອກາດໃຫ້ພວກນ້ອງ ກໍຄືສ່ວນຫຼາຍພວກນ້ອງຈະຮຽນຢູ່ພາກທິດສະດີເນາະ ມາເຫັນປະຕິບັດແລ້ວຖືວ່າໂອເຄ ມີຄວາມຮູ້ເພີ່ມເຕີມ ເປີດປະສົບການຕ່າງໆ ແລ້ວກະນ້ອງຄິດວ່າສູນເພິ່ນຈະເປັນແຫຼ່ງຄວາມຮູ້ໃຫ້ພໍ່ແມ່ປະຊາຊົນເຮົາມາສຶກສາໃນອະນາຄົດ. ການທັດສະນະຂອງນັກສຶກສາໃນຄັ້ງນີ້ ບັນດານັກສຶກສາໄດ້ຮຽນຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບກຸ່ມການຄົ້ນຄວ້າແນວພັນສັດປີກ, ເລີ່ມແຕ່ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນ, ເຕັກນິກການຄັດເລືອກໄຂ່ກ່ອນເຂົ້າຕູ້ຟັກ, ເຕັກນິກການຟັກໄຂ່ ແລະ ການໃຊ້ອຸນຫະພູມຂອງຕູ້ຟັກໄຂ່, ເຕັກນິກການກະກຽມຄອກໄກ່ໃນການອະນຸບານ, ການໃຫ້ອາຫານໄກ່ນ້ອຍກ່ອນສົ່ງໃຫ້ກະສິກອນ ແລະ ເຕັກນິກອື່ນໆຂອງການລ້ຽງສັດປີກຂອງແຕ່ລະສາຍພັນ.